ໜຸ່ມລຳຍັງນອນທ່າເກົ່າຢູ່ພີ່ນ້ອງເອີຍ. ເຈີສາມໜຸ່ມແລ້ວ ນ້ອງສາລາເອີຍ ເຈີສາມໜຸ່ມແລ້ວ. ສະບາຍດີ. ໂອ້ ສາມມື້ແລ້ວເດ້ນີ້. ນອນແລ້ວ. ແມ່ນ ນອນນັ້ນເດ້. ມື້ນັ້ນນະໄດ້ເອົາເງິນໃຫ້ເພິ່ນນະ ຜູ້ລະແສນ ທົດລອງເບິ່ງອັນການປະພຶດນະ ຄວາມໝາຍນະ. ໂດຍ ລະຫຼັງຈາກທີ່ໄດ້ເງິນຜູ້ລະແສນນັ້ນລະ ບໍ່ໄດ້ມາເວົ້ານຳກັນເລີຍບາດນີ້. ໄປໃຜໄປມັນເລີຍ. ໄປໃຜໄປມັນ ບໍ່ຍອມເວົ້ານຳຂ້ອຍອີກຫັ້ນເດ້. ມາແຕ່ລະເທື່ອສາມສີ່ຄັ້ງກໍນອນບໍ່ຕີງອີກ. ແມ່ນ. ຫາຍໃຈຢ່າງດຽວ ພີໆຢູ່. ປັບຕາປະຍາບປະຍາບຢູ່ຫັ້ນ. ບໍ່ມືນຕາເບິ່ງອີກເດ້. ແຕ່ວ່າ ວ່າເປັນຫັ້ນເປັນນີ້ກໍບໍ່ໄດ້ເປັນບາດນີ້. ໂດຍ ທາງເອື້ອຍຕີວ່າ. ພີ່ນ້ອງເອີຍ ເປີດພາບຂຶ້ນ ສະບາຍດີເດີ ສະບາຍດີ ແລະ ສະຫວັດດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ກໍບໍ່ວ່າຊິເປັນພີ່ນ້ອງໃກ້ ພີ່ນ້ອງໄກ ພາຍໃນປະເທດ ຕ່າງປະເທດ ຍິນດີຕ້ອນຮັບເບິດສູ່ຄົນ ພີ່ນ້ອງ. ເປີດພາບຂຶ້ນມານີ້ຍັງຢູ່ເຮືອນສາມໜຸ່ມ ພີ່ນ້ອງເອີຍ ມາຮອດຈອດເຖິງ ກໍຄືເລື່ອງຂອງເລື່ອງ FC ເພິ່ນກໍໄດ້ເຕືອນວ່າຢ່າເຂົ້າໄປຫຍຸ້ງວຸ່ນວາຍ ພໍບໍ່ສືບແລ້ວ. ກໍຂໍຂອບບຸນຂອບຄຸນ FC ເບິດທຸກທ່ານທີ່ເປັນຫ່ວງເນາະ ຂອບໃຈຫຼາຍໆ ພີ່ນ້ອງເອີຍ. ແຕ່ວ່າເຮົາກໍໄດ້ທຳໜ້າທີ່ສະພານບຸນແລ້ວເນາະ ເຈົ້າຂອງເງິນເພິ່ນກໍຢາກຮູ້ວ່າເປັນຈັ່ງໃດຈັ່ງໃດແຫຼະ ພີ່ນ້ອງເອີຍ. ເຮົາກໍໄດ້ມາໄຕ່ມານຳເບິ່ງໃຫ້ຮູ້ຄວາມຈິງຊະກ່ອນ ເພາະວ່າຈັ່ງໃດກໍໄດ້ເນາະ ເລື່ອງຂອງເລື່ອງເຮົາກໍເວົ້າງ່າຍໆ ລະວັງຕົວເອົາເນາະ ພີ່ນ້ອງ. ຕອນນີ້ກໍມາຮອດຈອດເຖິງແລ້ວ ມາຮອດກັບບ່າວໂອລິ ພີ່ນ້ອງເອີຍ ຕອນເຊົ້າມື້ນີ້ກໍໄດ້. ໄປຫາເບິ່ງຊົມກັນເລີຍ ພີ່ນ້ອງເອີຍ. ຫັ້ນເດ້ ບ່າວໂອລິກໍໄດ້ຈອດຢູ່ໄກເຮືອນຢູ່ຮົ່ມ ແລ້ວກໍບ່າວວັດກໍມາເປີດຄລິບຢູ່ນີ້ ເຮືອນຂອງສາມໜຸ່ມອັນນີ້ ພີ່ນ້ອງເອີຍ ໂລ່ງດີ ຕິດທົ່ງນາ. ນີ້ຄົນເຜົາກ້າກໍໄດ້ ແຕ່ບໍ່ຮູ້ນະ ພີ່ນ້ອງເອີຍ ວ່າສາມໜຸ່ມຈັກຢູ່ຫຼືບໍ່ກໍໄດ້ ເຮົາກໍຍັງບໍ່ໄດ້ເຂົ້າໄປເບິ່ງ ໄປຫາເອີ້ນເບິ່ງກ່ອນ ພີ່ນ້ອງເອີຍ ຈະຢູ່ຫຼືໄມ່ກໍໄດ້. ບ່າວໂອລິເຕືອນບໍ່ໃຫ້ເຂົ້າໃກ້ປານໃດເພິ່ນວ່າ ແຕ່ວ່າເຫັນເກີບຢູ່ມື້ນີ້ ພີ່ນ້ອງເອີຍ. ຄືເກົ່າຄືເດີມ. ໂອ້ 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 ເພີ່ມເຕີມກໍຄືງຽບສະຫງັດ ພີ່ນ້ອງເອີຍ ວ່າຄືເກົ່າຄືເດີມກໍໄດ້. ໄປເບິ່ງດ້ານນັ້ນອີກສັກກ່ອນ. ແຕ່ວ່າໜ້າຈະຢູ່ຢູ່ມື້ນີ້ FC ກໍຫຼາຍຄົນກໍວ່າເປັນຫ່ວງບ່າວລັນເພິ່ນວ່າຊັ້ນ. ມາເບິ່ງສາກ່ອນ. ເຈີແລ້ວພີ່ນ້ອງເອີຍ ສາມໜຸ່ມ. ໜຸ່ມລຳຍັງນອນທ່າເກົ່າຢູ່ພີ່ນ້ອງເອີຍ. ເຈີສາມໜຸ່ມແລ້ວ ນ້ອງສາລາເອີຍ ເຈີສາມໜຸ່ມແລ້ວ. ສະບາຍດີ. ໂອ້ ສາມມື້ແລ້ວເດ້ນີ້. ນອນແລ້ວ. ແມ່ນ ນອນນັ້ນເດ້. ຍັງຫາຍໃຈຢູ່ບໍ່ຜູ້ນີ້? ເບິ່ງເດີ ສັງເກດເບິ່ງເດີ. ໃສ່ເບິ່ງເດີ. ເປັນໃດ? ຫາຍໃຈຢູ່ ຍັງຕີງຢູ່. ຍັງຕີງຢູ່. ຫາຍໃຈຢູ່. ແມ່ນແມງວັນຕຶກຫຼືບໍ່ ຫຼາຍມື້ແລ້ວນີ້. ມາຫວ່າງເກົ່ານີ້ ຫວ່າງເກົ່ານີ້. ບໍ່ວ່າດອກເຮີ້ຍ. ດີແລ້ວ ຈັ່ງວ່ານະ ຈັ່ງວ່າ FC ເພິ່ນຄອມເມັນມາວ່າ ໃຫ້ກວດເບິ່ງດູ ຍັງຫາຍໃຈຢູ່ບໍ່ ເພິ່ນວ່າ. ຫາຍໃຈຢູ່. ເຫັນຕີງຢູ່ບໍ່ເຈົ້າວ່າ? ກ້າເຂົ້າໄປປຸກບໍ່? ບໍ່ກ້າ. ບໍ່ກ້າແຫຼະ ເພິ່ນນອນເນາະ. ໃຜຊິລົບກວນໝູ່ພັກຜ່ອນເນາະ. ນັ້ນເດ້ ໜຸ່ມ ເພິ່ນທົມຢູ່. ໜຸ່ມປໍອັນນັ້ນເນາະ ໜຸ່ມແປ້ງບໍ່ທາງນັ້ນ. ເຮັດຈັ່ງໃດເນາະບາດນີ້? ເຈົ້າກໍລອງປຸກເບິ່ງ ບໍ່ເປັນຫຍັງດອກ. ເອົາລັນ ແຕ່ວ່າຍັງຕີງຢູ່ເນາະ ລັນນະ. ໂທ້ ຍອມຄືກັນເນາະ. ຕັ້ງຮູ້ແລ້ວບາດນີ້ ເຈີແລ້ວ ເວົ້າອີ່ຫຼີເອີຍ. ຫື? ເປັນອາວັດເລີຍ ມາເບິ່ງ. ລໍນ້ອງສາລາກໍມາສົ່ງຢູ່ນີ້. ໄປສ່ອງເບິ່ງດູ ໄປສ່ອງເບິ່ງ. ສາມທ່ານ. ໂອ້ ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ເຮົາກໍບໍ່ມີຄວາມສາມາດທີ່ຈະເຂົ້າໄປໂອ້ລົມເພິ່ນໄດ້ພີ່ນ້ອງເອີຍ. ຄຸແຂງແອງເຂົ້າມາ ໝອກແຫ້ແຕກກະໂປະ ພີ່ນ້ອງເອີຍ. ເຂົ້າທ່າປານເຮືອ ອັນນີ້ກໍໄດ້ ຢູ່ກັນແບບສາມໜຸ່ມ ບໍ່ຕ້ອງໃຫ້ໃຜກວນ. ຮະ? ກິນເຂົ້າມາແລ້ວນີ້. ໃຜກິນ? ນີ້ແລ້ວ. ໃຜເວົ້າ? ເອື້ອຍຕີ. ເອື້ອຍຕີເວົ້າວ່າໄປກິນເຂົ້າແລ້ວ. ກິນແລ້ວ ຈະມານອນ. ເລື່ອງໃຊ້ຫຼາຍບໍ່ໄດ້ຄວາມເຫັນເນາະ. ເບິດແລ້ວ. ຫຶ? ເບິດທາງແລ້ວນ້ອງສາລາເອີຍ. ເບິດທາງຊິຊ່ອຍແລ້ວບໍ່? ເບິດທາງລະຂ້ອຍນະ. ຂ້ອຍກຳລັງໃຫ້ກຳລັງໃຈເຈົ້າຢູ່. ຂ້ອຍວາງ ຄລິບຢູ່ຕະຫຼອດ. ຂ້ອຍຊິວາງມືແລ້ວ. ວາງມືແລ້ວ. ແມ່ນ. ທໍ້ແລ້ວເນາະ. ມັນທໍ້ແລ້ວຕອນນີ້. ເອື້ອຍຕີໃຫ້ແລ້ວລາວ ອັນນັ້ນ ໂອ້ ອັນນັ້ນເນາະ. ລາວບອກໃຫ້ຂ້ອຍວ່າ ຫາວິທີເດີ ລາວວ່າ ເຮັດແນວໃດ ຂ້ອຍບໍ່ຈັກແນວເຮັດແລ້ວ ລາວວ່າບໍ່ມີຜູ້ເບິ່ງຜູ້ຮັກສາລາວນະ. ຈັກຊິໃຊ້ວິທີໃດແລ້ວເນາະ. ເບິດຄວາມສາມາດເຮົາແລ້ວເນາະ. ເຮົາເບິດຄວາມສາມາດແລ້ວເດີ ເປັນແບບນີ້. ເມື່ອຍປອບແລ້ວຕິ. ປ່ອຍໃຫ້ທາງບ້ານເມືອງເພິ່ນກໍຄືວ່າແລ້ວ ຄັນໃຜແລ່ນກໍມັນເບິດເງິນໃນຖົງໂຕເອງເນາະ. ແມ່ນແລ້ວ. ປາດໂທ້ ແນວນັ້ນກໍມີ. ຈັກຊິແລ່ນໃນດ້ານໃດບໍ່ຈັກ ຈັກຄຳຊິແລ່ນ ບໍ່ຈັກແນວແລ້ວແບບນີ້. ພໍ່ແມ່ເຂົາບໍ່ພ້ອມ ດຽວພໍ່ແມ່ເຂົາຊິວ່າອີກ. ພໍ່ແມ່ເຂົາເອົາເລື່ອງເຮົາເນາະ. ຢ່ານະ. ເຮົາກໍເປັນແຄ່ຄົນ ໃນເມື່ອເຮົາຊິງເຂົ້າມາຊ່ອຍ ບັດແທ້ຈິງກໍຮູ້ເມື່ອຢູ່ ແຕ່ບໍ່ຍອມລຸກມາຄຸຍຄືບ່າວລັນກັນເນາະ. ຮູ້ເມື່ອ ເຮົາປຸກກັນຮູ້ເມື່ອຢູ່ແລ້ວ. ເອົ້າ ມາແຕ່ລະເທື່ອກໍຕ້ອງຮູ້ເມື່ອ ຫາຍໃຈພີໆຢູ່. ຄັ້ງທີສາມທີສີ່ແລ້ວເຮົາມາຫານີ້ ແຕ່ຂ້າເອົາເງິນໃຫ້ 100,000 ແລ້ວໄປເລີຍ ນອນເລີຍບາດນະ. ໂອ້ຍເນາະ ຈັກບໍ່ໃຫ້ກໍດີເນາະ. ບໍ່ໃຫ້ກໍດີ ຍັງວ່າ ບໍ່ໃຫ້ໄດ້ຖ່າຍໄດ້ຄື ເຮົາບໍ່ໃຫ້ໄດ້ຄຸຍເປັນຄົນ ອັນນັ້ນ ເວົ້າລິເຮັດຫຍັງຫັ້ນນະ. ໄປເບິ່ງອີກ ໄປເບິ່ງອີກໄປ. ຄັນຊິເອີ້ນສຽງດັງກໍຢ້ານເຂົາເຈົ້າຮ້າຍ ຢ້ານຜູ້ນ້ອງ ອັນແບບວ່າອາລົມເສຍເນາະ. ຊິແລ່ນບໍ່ທັນອີກແລ້ວ. ບໍ່ກ້າ ບໍ່ກ້າເຂົ້າໃນບໍ່? ຈັ່ງໃດລຸງແກ້ວ? ອາບນ້ຳ. ຕະ ໃນເມື່ອເປັນແບບນີ້ ທາງພວກຂ້ອຍກໍຊິວາງມືແລ້ວລຸງແກ້ວ ເປັນແບບນີ້. ຮະ? ເປັນຈັ່ງໃດ? ມາລົມຈັກໜ້ອຍກ່ອນ ມັນແນວໃດກະດັກກະດໍແທ້ອັນນີ້ເນາະ. ພີ້ໆ ມານັ່ງຮົ່ມພີ້ ຊິລົມນຳກ່ອນຈັກເລັກຈັກໜ້ອຍ. ມັນບໍ່ເປັນເດ້ນີ້ເນາະ. ປ້າພອນຫາຍເລີຍບໍ່? ຍັງເຈັບຢູ່ເດ້. ລາວຍັງເຈັບຢູ່ປະ ນັ່ງຕູບນີ້. ຄຶ້ມ ແຄ່ນັ້ນແຕ່ບໍ່ແດດ ມັນບໍ່ຮ້ອນປານໃດເນາະ. ໄປ ນັ່ງໆ ສະບາຍດີອີກຄັ້ງໜຶ່ງເດີລຸງແກ້ວເດີ. ສະບາຍດີ. ໂຕ ລຸງແກ້ວເອີຍ ກໍຄືເລື່ອງຂອງເລື່ອງນະ ຂ້ອຍກໍວ່າຕັ້ງໃຈຊິມາຊ່ອຍອົບຮົມຫັ້ນລະ ແຕ່ວ່າເອື້ອຍຕີເພິ່ນບອກຂ້ອຍເຂົ້າໄປມື້ນັ້ນນະ ຫາວິທີຊ່ອຍຂ້ອຍໜ່ອຍເດີ ລາວວ່ານະ. ເວລາເຂົາບໍ່ມີກິນເຂົ້າ ເຂົາເບິດລະ ເຂົາມາເອົາຢູ່ພີ້ ມາກິນຢູ່ພີ້ ລາວວ່າ. ແມ່ນ. ລາວນະເປັນຜູ້ເດືອດຮ້ອນດຽວນີ້ນະ. ແມ່ນ. ບ້ານເມືອງລະບໍ່ທັນເດືອດຮ້ອນສ່ຳລາວ ລາວວ່ານະ. ແມ່ນ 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 ຖືກແລ້ວໂຕນີ້. ແລ້ວຈັກຊິເຮັດຈັ່ງໃດເນາະລຸງເນາະ. ໂດຍ. ລຸງຊິວ່າຊິແກ້ໄຂແນວໃດກັບເລື່ອງນີ້? ມີແຕ່ລໍຖ້າພໍ່ແມ່ລາວມາ ເພາະວ່າທາງນາຍບ້ານກໍເພິ່ນໃຫ້ເພິ່ນປະສານແລ້ວ. ປະສານຮຽບຮ້ອຍແລ້ວ. ໂດຍ. ເພາະວ່າຂ້ອຍມື້ນັ້ນນະ ໄດ້ເອົາເງິນໃຫ້ເພິ່ນນະ ຜູ້ລະແສນ ທົດລອງເບິ່ງອັນການປະພຶດນະ ຄວາມໝາຍນະ. ໂດຍ. ລະຫຼັງຈາກທີ່ໄດ້ເງິນຜູ້ລະແສນນັ້ນລະ ບໍ່ໄດ້ມາເວົ້ານຳກັນເລີຍບາດນີ້. ໄປໃຜໄປມັນເລີຍ. ໄປໃຜໄປມັນ ບໍ່ຍອມເວົ້ານຳຂ້ອຍອີກຫັ້ນເດ. ມາແຕ່ລະເທື່ອສາມສີ່ຄັ້ງກໍນອນບໍ່ຕີງອີກ. ແມ່ນ. ຫາຍໃຈຢ່າງດຽວ ພີ່ໆຢູ່. ປັບຕາປະຍາບປະຍາບຢູ່ຫັ້ນ. ບໍ່ມືນຕາເບິ່ງອີກເດ້. ແຕ່ວ່າ ວ່າເປັນຫັ້ນເປັນນີ້ກໍບໍ່ໄດ້ເປັນບາດນີ້. ໂດຍ. ທາງເອື້ອຍຕີວ່າໄປກິນເຂົ້າແລ້ວມື້ນີ້ກໍໄດ້. ໂດຍ. ຫັ້ນນະ ລຸງແກ້ວວ່າຊິເຮັດແນວໃດ ປ່ອຍໄວ້ແບບນີ້ບໍ່ເຈົ້າວ່າ ຫຼື ກໍມີແຕ່ລໍຖ້າພໍ່ແມ່ເພິ່ນມາແຫຼະ. ຕ້ອງລໍຢ່າງດຽວເນາະ. ໂດຍ. ຂ້ອຍກໍຊິໄດ້ວາງມືເດ້ບາດນີ້ລຸງເອີຍ. ປ່ອຍໄປຕາມເວນຕາມກຳແລ້ວເດ້. ແມ່ນ. ເພາະວ່າຂ້ອຍກໍ ພໍ່ແມ່ມາກໍມອບພໍ່ແມ່ເພິ່ນຈັດການ. ແມ່ນ. ຈັດການວິທີໃດ ກໍມີການຈັດຕັ້ງເຂົາແນະນຳດອກບາດນີ້. ໂດຍ ເລື່ອງຜູ້ໃຫຍ່ໃຈດີເພິ່ນຢາກຊ່ອຍ ກໍຂ້ອຍຊິໄດ້ແຈ້ງເພິ່ນໃຫ້ຮູ້ບາດນີ້ເນາະ. ໂດຍ. ວ່າມັນເອົາບໍ່ຢູ່ແລ້ວ. ບໍ່ໄດ້ແລ້ວ. ເອົາບໍ່ໄດ້ ຊ່ອຍບໍ່ໄດ້ແລ້ວເນາະ. ເດັກນ້ອຍຜູ້ບໍ່ມີບ່ອນສຶກສາອົບຮົມ ແຕ່ລະມັນເກີດຕິດຍົມຕິດຢາຫຼາຍນັ້ນແຫຼະກ່ອນນັ້ນ. ຫຼັກໆແລ້ວນະເນາະ. ຫຼັກໆແລ້ວຕິດຢານັ້ນແຫຼະ. ໂອ້ ຕິດຢາເສບຕິດ ເວົ້າງ່າຍໆ ເຮັດໄປຕ້ອງໄປເຂົ້າສູນປິ່ນປົວ ສາກ່ອນເນາະ. ປິ່ນປົວໃຫ້ສຸຂະພາບດີຂຶ້ນ ຈັ່ງມາສຶກສາອົບຮົມ ຖືວ່າໃຫ້ທາງເຈົ້າໜ້າທີ່ເພິ່ນສຶກສາອົບຮົມໃຫ້ເລີຍນະ. ໂດຍ ຕ້ອງໄປປິ່ນປົວ ເຂົ້າສູນສາກ່ອນ ເຂົ້າສູນປິ່ນປົວ. ໂດຍ ມີແຕ່ວ່າໃຫ້ຂ້ອຍນີ້ແຈ້ງທາງຜູ້ໃຫຍ່ຜູ້ເພິ່ນຢາກຊ່ອຍຫັ້ນເນາະ. ໂດຍ ມີແຕ່ລໍຖ້າແມ່ເພິ່ນມາ ມີແຕ່ຖ້າຢາກຊ່ວຍກໍຊ່ວຍເງິນພໍ່ແມ່ເພິ່ນໃຫ້ໄປປິ່ນປົວລູກຢູ່ສູນ. ຍັງດີກ່ອນມາເອົາເງິນໃຫ້ເຂົາໄປກິນແບບນີ້ເນາະ. ໂອ້ ເອົາເງິນໃຫ້ກິນຢູ່ນີ້ມັນກໍຊິບຫາຍແລ້ວ. ສ່ຳຮ່ວມມືກັນເປັນໂຈນນຳກັນເນາະ. ເຜີໄປຖືກອັນນັ້ນເນາະ ຖືກໄປເອົາ ຂໍອະນຸຍາດນຳເນາະ ໄປຊື້ແນວໝາກບໍ່ດີມາເນາະ. ໄປເອົາ ເຈົ້າໜ້າທີ່ເຂົາເອົາໄປ ມັນເວົ້າເລື່ອງຄະດີເດ້ບາດນີ້. ໂດຍ ຕົວນັ້ນແຮງອັນຕະລາຍກວ່າຄະດີ ເຮົາໄປຊຸກຍູ້ໃຫ້ລູກເຂົາຕິດຄຸກຊື່ໆ. ໂດຍ. ເລື່ອງຄະດີບໍ່ຢາກງາມປານໃດ. ມີແຕ່ວ່າປ່ອຍເນາະ. ປ່ອຍຊະກ່ອນ. ປ່ອຍໄປຕາມເວນຕາມກຳ. ຖ້າວ່າຢາກຊ່ວຍ ລໍຖ້າພໍ່ແມ່ເພິ່ນມາກໍມີ ມາຖາມລູກພໍ່ແມ່ເພິ່ນຊິ ແມ່ເພິ່ນຊິຕັດສິນໃຈໄປປິ່ນປົວບໍ່ ແລ້ວກໍຈັ່ງຊ່ວຍ. ໂດຍ. ເງິນຊ່ວຍກັນ ເພາະວ່າຜູ້ໜຶ່ງມັນກໍ 1,900,000 ເດ້. ຕໍ່ໜຶ່ງຄົນຫັ້ນໃດ໋. ຕໍ່ໜຶ່ງຄົນ ໄປເຂົ້າສູນປິ່ນປົວ. 1,900,000. ຖ້າເອົາໄປພາກບຳບັດນະ ຜູ້ໜຶ່ງ 1,900,000. ໂດຍ. ແລ້ວຈັກເດືອນໄດ້ອອກມາບາດນີ້? 6 ເດືອນ. 1,900,000 ນັ້ນນະ. ໂດຍ. ໂອ້ ຖ້າຢາກຕໍ່ກໍໄປເຊັນສັນຍາຕໍ່ອີກ. ໂດຍ. ອໍ 6 ເດືອນກໍຈະ ມັນກໍຖືວ່າໃຊ້ຢາກໍສຸຂະພາບດີໆແລ້ວສ່ຳນີ້. ເຄິ່ງປີແລ້ວເນາະ. ມັນຄົນສ່ຳພໍເປັນສ່ຳນີ້ ຖ້າວ່າຜູ້ຢູ່ໄດ້ 6 ເດືອນ ມັນຄົນຮ້າຍແຮງກວ່ານີ້ 3 ເດືອນຖືວ່າຢູ່ແລ້ວ ເອົາຢູ່ແລ້ວ. ເຂົ້າສູນນີ້ຖືວ່າຢາເພິ່ນໃຫ້ກິນປະຈຳເດ້. ເຈົ້າໜ້າທີ່ເພິ່ນກໍເບິ່ງປິ່ນປົວ ເອົາຢາໃຫ້ກິນໃຫ້ອອກນະເນາະ. ໃຫ້ກິນໃຫ້ອອກ. ໂອ້ ເພິ່ນກໍຕື່ນເຊົ້າມາເພິ່ນກໍມີສຶກສາແນວຄິດອີກ ໃນມື້ແຕ່ລະວັນ ຄືນ້ອງອ້າຍຂອງນ້ອງຫຼ້ານີ້ກໍເຂົ້າສູນປິ່ນປົວຄືກັນ. ຈັກເດືອນລູກ? ເຂົ້າ 3 ເດືອນ. ໂອ້ ກໍຍັງອອກມາຍັງດີເນາະ. ອອກມາກໍຍັງສຸຂະພາບກໍດີ ກໍລາວຮູ້ຈັກດັດແປງຕົວເອງເດ້ ຮູ້ຈັກວ່າຕົວໃດສິ່ງຖືກ ສິ່ງບໍ່ຖືກ. ໂດຍ ເພາະວ່າຢູ່ຫັ້ນມັນຮຽນກົດໝາຍໂດຍສະເພາະເລີຍ ແຕ່ລະມື້ແຕ່ລະວັນ. ຮຽນໂດຍສະເພາະເລີຍໄດ໋ ຕາມ ໂດຍ ຕາມຖາມເຈົ້າໜ້າທີ່ເພິ່ນ. ນີ້ແຫຼະ ເອົາເງິນໃຫ້ຊື່ ຄັນສົມມຸດໃຫ້ຫຼາຍນີ້ແຮງຊິ ໂອ້ຍ ມັນແຮງກວ່ານີ້ນີ້ເນາະ. ຫຼາຍແຮງ ແຮງບໍ່ໄດ້ແລ້ວ ເກີດມາເຂົາຊື້ມາຫຼາຍ ເຂົາກິນຊອກລະຕາ ແຮງເປັນໂທດເຮົາ. ໂອ້ຍ ດີແລ້ວ ຂ້ອຍເອົາໃຫ້ບໍ່ຫຼາຍມື້ນະ ແຕ່ວ່າເຂົາສົ່ງເສື້ອຊື້ໃຫ້ໂຕໃໝ່ ຈັກຍັງຫຼືບໍ່ ອັນນີ້ກໍບໍ່ກ້າເຂົ້າໄປຖາມຈຸຈີຈຸກຈິກເຂົາ. ຈັ່ງວ່າ ເນາະ ຍັງບໍ່ກ້າເຂົ້າໄປ ເຈົ້າກໍຍັງບໍ່ກ້າໄປສ່ອງບໍ່ ດຽວ ບໍ່ກ້າແລ້ວ. ສາມໜຸ່ມຢູ່ນຳກັນແລ້ວເນາະ. ເອົາ ຂອບໃຈລຸງແກ້ວເດີຊັ້ນນະ ໂດຍໆ ຢູ່ດີມີແຮງນະ ສະບາຍດີ. ໂດຍ ສະບາຍດີ. ໂຕ ພີ່ນ້ອງເອີຍ ມາລົມທາງລຸງແກ້ວເພິ່ນເບິ່ງ ກໍເພິ່ນວ່າທາງນາຍບ້ານເພິ່ນກຳລັງສື່ສານທາງພໍ່ແມ່ເພິ່ນຕອນນີ້ ມີແຕ່ວ່າເຮົານະ ຖ້າຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ວຍກໍໃຫ້ຊ່ວຍທາງນັ້ນກໍຍັງດີກ່ອນ ມາຊ່ວຍສະໜັບສະໜູນເອົາເງິນໃຫ້ເພິ່ນວ່າ. ນີ້ລະພີ່ນ້ອງເອີຍ ແລກໆເຮົາເຂົ້າມາເຮົາກໍບໍ່ຮູ້ເນາະ ເພາະວ່າຍັງບໍ່ທັນໄດ້ເຖິງ ເຂົາກໍປົກກະຕິດີນະທຳອິດ ແລ້ວໆເຮົາ ພໍເຮົາເອົາເງິນ 100,000 ອັນນັ້ນໃຫ້ໄປແລ້ວ ເປັນໄປເລີຍບາດນີ້ ບໍ່ເວົ້ານຳຂ້ອຍເລີຍພີ່ນ້ອງເອີຍ ບໍ່ເວົ້ານຳກັນເລີຍນະພີ່ນ້ອງ. ເຮືອນຊານກໍໄດ້ ແຕ່ກ່ອນນະມີປະຕ່າງປະຕູ ນີ້ເຫັນບໍ່ ບ່ອນຕິດໃບພັບ ຈັກໄປທາງໃດພີ່ນ້ອງເອີຍ ປະຕູກໍໄດ້ ເຮົາກໍບໍ່ເຂົ້າໃຈນຳເພິ່ນຄືກັນ. ພີ່ນ້ອງ ຄືຊິເມືອຄັກແລ້ວ ແມ່ນທຽບໃສ່ອັນ ຄົນກໍເບິດລິດນະພີ່ນ້ອງເອີຍ. ອັນນີ້ໄດແຕ່ເກົ່າກໍມີ ແຕ່ວ່າຕັດໄປຂາຍ ພີ່ນ້ອງເອີຍ ເຮັດແນວໃດຊັ້ນນະ ແຕ່ວ່າໄຟນະບໍ່ຖືກຕັດພີ່ນ້ອງເອີຍ. ບ້ານເພິ່ນກໍດີໄດ໋ນີ້ ບໍ່ຕັດໄຟ ປ່ອຍໃຫ້ເຂົາໃຊ້ຢູ່ ເຂົາບໍ່ໄດ້ເສຍຄ່າໄຟໃຫ້ຈັກເທື່ອ. ໂອ່ງກໍມີໃຊ່ໄໝຫັ້ນນະ ອັນນີ້ຊິຊື້ຖັງມາໃຫ້ເຮັດພຽງ ຄັນຢາກໄດ້ກໍເອົາເຂົ້າໄປໃຊ້ແລ້ວນະເດ້. ພີ່ນ້ອງເອີຍ ແນວເຂົາ ແນວທີ່ມັນອັນນັ້ນລະຍັງຢູ່ພີ່ນ້ອງເອີຍ ແນວທີ່ ລູກແກ້ວລາວລ້ຽງແບ້ພີ່ນ້ອງເອີຍ ລາວຜູກໄວ້. ອັນນີ້ໄດ້ຕົວດຽວເທົ່ານັ້ນບໍ່ ລູກມັນນະ? ໂອ້ ບໍ່ແພ້ປານໃດ. ນັ້ນເດ້ພີ່ນ້ອງເອີຍ ແຕ່ວ່າມື້ນີ້ນີ້ໄດ້ດັງໄຟແລ້ວ ຕາມເບິ່ງນີ້ ໄຟຍັງດັບບໍ່ສະໜິດຢູ່. ສົງໄສຕົ້ມໝີ່ທີ່ຍັງຢູ່ໃນແກັດນັ້ນແຫຼະພີ່ນ້ອງ. ເຫັນແບບນີ້ແລ້ວກໍຄືຊິໂລ່ງໃຈແລ້ວບາດນີ້ພີ່ນ້ອງເອີຍ. ມີແຕ່ວ່າປ່ອຍວາງຊະກ່ອນ ຫຼືວ່າເຂົາຈິດໃຈດີມື້ໜ້າມື້ໃນ ຫຼືວ່າອີກດົນ. ຮະ? ເປັນຈັ່ງໃດ? ເຮົາຕ້ອງປຶກສາກັບຜູ້ໃຫຍ່ໃຈດີເດ້ກ່ອນ. ປຶກສາເລື່ອງໃດ? ເພາະວ່າຄັນເຮົາ ຄືນ້ອງຫຼ້າເວົ້າແລ້ວ ຕາມທີ່ເຄີຍຜ່ານມາ ຕູ້ເຢັນກໍ 50 ພັນ ໄດກໍ 100,000. ຂາຍຕູ້ເຢັນ 50 ພັນກີບ. ແມ່ນ ວ່າເຈົ້າຂາຍໃຫ້ນ້ອງ ນ້ອງບໍ່ເອົາ ແລ້ວເອົາໄປຂາຍຜູ້ອື່ນ. ໄດນະ 100,000. ໄດນະ 100,000 ຖາມຕູ້ຕີໄດ້ຢູ່ 100,000 200,000 ນີ້ລະວ່າ. ລົດໄຖນະ ໂຈມບໍ່ໄດ້ ລົດໄຖນະ ມັນໜັກແຮງ ໜັກ ຕ້ອງໄດ້ໃຊ້ສອງຄົນສາມຄົນຂຶ້ນ. ສອງຄົນກໍບໍ່ໄດ້ລົດຈັກລົດໄຖ. ໂອ້ ໜັກເນາະ ມີແຕ່ ຕູ້ເຢັນນັ້ນ ຈັກຊິແມ່ນ ໜ້າຈະຫາມໄປບໍ່ ຫຼືວ່າໃດ ໜ້າຈະແບກໄປ. ຂ້ອຍຊິທະລົມ ມັນບໍ່ຄ່ອຍໜັກປານໃດດອກ. ລົມທາງຜູ້ໃຫຍ່ໃຈດີເພິ່ນເບິ່ງກ່ອນວ່າເຮັດແນວໃດ ມີແຕ່ວ່າ ຖ້າມັນສົມມາພາຄວນ ເຮົາກໍເອົາໄປຊ່ອຍບ່ອນທີ່ມັນທຸກຍາກອີ່ຫຼີເນາະ. ແມ່ນ ອັນນີ້ມັນກໍ ບ່ອນທີ່ຄົນບໍ່ມີຈະກິນກໍຫຼາຍ. ຄື ແມ່ນ FC ຄອມເມັນແລ້ວ ຊ່ອຍສັ່ງປື້ດີກວ່າ FC ວ່າເນາະ. ລາວດຸ. ມັນແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນເນາະ. ຕາມຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ ໃຫ້ຜູ້ນັ້ນຜູ້ນີ້ກໍ ຄັນສົມມຸດວ່າເພິ່ນຢືນຢັນຊື້ມາໃຫ້ນີ້ ເຮົາກໍຕ້ອງໄດ້ຊື້ມາໃຫ້ເພິ່ນເດ້. ໂອ້ ຂ້ອຍກໍບໍ່ສະໜັບສະໜູນໄປແລ້ວ ເຮົາກໍບອກເຫດຜົນເນາະ. ຍອມຄືກັນ ໃຫ້ຊື້ມາແບບນີ້ກໍໄດ້. ຊັ້ນຂ້ອຍກໍບໍ່ປຶກສາກັບເພິ່ນແລ້ວ ເຮັດຫຍັງກໍໄດ້. ປາໂຕເນາະ ນ້ອງຊະລະ ເຈົ້າຜູ້ຢູ່ໃກ້ນີ້ເຫັນດຸເນາະ. ໃນເມື່ອເປັນແບບນີ້ແລ້ວ ມັນບໍ່ຈັກແນວເຮັດແລ້ວເດ້ນີ້ເນາະ. ມາມື້ໃດລະນອນບໍ່ລຸກບໍ່ເວົ້ານຳຊ້ຳ. ແຕ່ຂ້າໃຫ້ເງິນ 100,000 ນີ້ບໍ່? ແຕ່ຂ້າໃຫ້ເງິນ 100,000. ບໍ່ວອດນະ ແຕ່ຂ້າບໍ່ວອດຢູ່. ພາດແລ້ວເນາະ. ໂອ້ຍ ວ່ານ້ອງຫຼ້າ ນ້ອງຫຼ້າກໍຢາກບອກຢູ່ ອີຕາວ່າຢ້ານອ້າຍເວົ້າແນວນັ້ນ ລອງໃຫ້ເບິ່ງ ລອງໃຈຄືອ້າຍວ່າແຫຼະ ລອງ ວ່າຊິບອກຢູ່ ລອງເຈີອີ່ຫຼີບາດ ແລ້ວໄດ້ຜົນອີ່ຫຼີ ເຫັນຜົນແລ້ວແຫຼະ ລອງໄດ້ເນາະ ໄດ້ເງິນ 100,000 ບ່າວກິລັນຍັງບໍ່ລຸກນອນນຳຈັກເທື່ອ ຍັງມີແຕ່ຫັນຫຼັງໃສ່ ແຕ່ວ່ານະ ເນາະ ເອັຟຊີເພິ່ນເປັນຫ່ວງມາຍືນ ບາດໃດນອນ ເພິ່ນບອກວ່າໃຫ້ຄຸຍເບິ່ງດູ ແມ່ນເນົ່າແລ້ວບໍ່ ເອີ ເນົ່າ ແຕ່ວ່າທ້ອງລາວຕິງວາບວາບ ຍັງຫາຍໃຈຢູ່ເນາະ ແຕ່ວ່າເອື້ອຍຕີນະຢືນຢັນວ່າໄປແລ້ວມື້ເຊົ້ານີ້ເນາະ ກິນເຂົ້າແລ້ວສອງຄົນ ເຫຼືອແຕ່ໜຸ່ມແປ້ງ ຍັງແຕ່ນ້ອງຫຼ້າ ໜຸ່ມແປ້ງຍັງບໍ່ລຸກເລີຍຕິ ເອົ້າ ໄປໃສນະ ເພິ່ນມີເປັນຕາຢ້ານແທ້ ໂອ້ ລາວວ່າທີມງານດຽວ ຢ່າລະໄປອັນ ເຮືອນ ປະເພດທ່ານ ແຕ່ວ່າທີມງານນີ້ລະຕິດແລ່ນລົດເຄື່ອງບິນຍາວປານນັ້ນເນາະ ຄັນເຂົາຊິເບິ່ງເນັດເບິ່ງຫຍັງ ຄືຊິບໍ່ເບິ່ງ ຮະ ເບິ່ງຢູທູບເບິ່ງຫຍັງ ເປັນຫຍັງ ເຂົາບໍ່ເບິ່ງເປັນ ເບິ່ງຢູທູບ ເປັນ ເນາະ ເອົ້າ ຄົນມາແຕ່ໃສຈະຍ່າງລັດນະ ຄົນຕຽມຊິໄປຫຼິ້ນເຮືອນທ່ານໝໍບໍ່ນະ ບໍ່ ຄົນຍ່າງລັດທາງນີ້ໄດ້ ບໍ່ໄດ້ຄົນ ເປັນ ເຮືອນນ້ອງຫຼ້າກໍຍັງຫຼານ ຍ່າງລັດ ລັດນີ້ເນາະ ໄກເດ້ນີ້ ແມ່ນ ນັ້ນຜູ້ຄົນແດ່ ເອົ້າ ກໍຊິປະມານນີ້ລະ ຄລິບນີ້ກໍໄດ້ ມັນບໍ່ເປັນອັນນີ້ເນາະ ນ້ອງຫຼ້າ ໂອເຄ ພີ່ນ້ອງເອີຍ ຈັ່ງໃດມີຫຍັງຄືບໜ້າກໍຊິອັບເດດໃຫ້ພີ່ນ້ອງເອັຟຊີໄດ້ເບິ່ງໄດ້ຊົມອີກ ພີ່ນ້ອງເອີຍ ປະມານນີ້ລະເດີ ຄລິບນີ້ກໍໄດ້ ນ້ອງສະຫຼາຕຽມເງິນໄວ້ໂລດໄດ໋ ຈັກ 50-60 ຄັນເຂົາໄດ້ພັດລົມຫັ້ນໃດ ບໍ່ຊື້ໃຫ້ແລ້ວ ຢັດ 20,000 ນັ້ນຕິ.